ຂໍຂອບອົກຂອບໃຈຄອມເມັນນີ້ຫຼາຍໆເນາະ ທີ່ເພິ່ນຄອມເມັນເຂົ້າມາວ່າ ເກັ່ງສຸດ, ບາງຄົນແຂງແຮງ ແຂນຂາດີ ຍັງເຮັດບໍ່ໄດ້ສ່ຳເຈົ້າ ແລະ ຂໍຂອບໃຈທຸກໆຄອມເມັນທີ່ສົ່ງກຳລັງໃຈເຂົ້າມາ. ຝາກກົດໃຈ, ກົດໄລ, ກົດແຊ ເປັນກຳລັງໃຈໃຫ້ກັນແບບນີ້ຕະຫຼອດໄປເດີ. ເປັນກຳລັງໃຈໃຫ້ທຸກໆຄົນເຊັ່ນດຽວກັນ. ແຮງພິການ, ແຮງແຂ້ງຂາບໍ່ດີ, ແຮງໄດ້ສູ້, ໄດ້ສູ້ຫຼາຍກວ່າຄົນປົກກະຕິເນາະ. ເພາະວ່າຄົນປົກກະຕິເຂົາເຈົ້າຈະເຮັດຍາມໃດກໍໄດ້, ເຂົາເຈົ້າຍ່າງໄດ້ໄປເປັນ ແລ້ວກໍວ່ອງໄວອີກເນາະ. ເຮົາເປັນຄົນພິການແບບນີ້ ເຮັດຫຍັງກໍຊ້າ, ໄປຫຍັງກໍບໍ່ສະດວກສະບາຍ. ສະນັ້ນແລ້ວຕ້ອງໄດ້ໃຊ້ຄວາມອົດທົນ, ຄວາມພະຍາຍາມເພີ່ມຂຶ້ນໃຫ້ຫຼາຍກວ່າຄົນປົກກະຕິເນາະ. ຄລິບນີ້ກໍຈະພາມາເບິ່ງຕອນຂ້ອຍເຮັດຂັ້ນໄດຂຶ້ນເນາະ, ຈະເປັນຂັ້ນໄດທາງທ່ຽວລໍ້ຂ້ອຍເອງ. ຂ້ອຍຈະເຮັດເປັນເທລົງ ແລ້ວກໍເຮັດເປັນທາງລຽບລົງ ເພື່ອສະດວກສະບາຍໃນການຂຶ້ນລົງ. ເຮັດເອງທ່ຽວເອງ ນັກເລງພໍຢູ່ເນາະ. ຄລິບນີ້ແມ່ນຂ້ອຍຖ່າຍໄວ້ຕອນຂ້ອຍເຮັດແຕ່ຕອນອັນນ່າ ພຸ້ນ ຊ່ວງເດືອນ 2 ເດືອນ 3 ພຸ້ນເນາະ. ມີໂອກາດໄດ້ເອົາມາລົງ ເພື່ອເປັນແຮງບັນດານໃຈ ເປັນກຳລັງໃຈໃຫ້ເພື່ອນໆທີ່ກຳລັງທໍ້ເນາະ ໄດ້ມີແຮງຮຶດສູ້. ຫຼັງຈາກທີ່ລູກເມຍໄປລາໄປການ ໄປໂຮງຮຽນ ເຮົາກໍຈະມາລົງມືເຮັດເລີຍ ເຮັດຜູ້ດຽວຕາມເຄີຍ. ອັນດັບທຳອິດ ເຮົາກໍຈະມາປະສົມປູນເນາະ. ບາງຄົນອາດຈະສົງໄສວ່າ ອັນນ່າ ເຮັດຈັ່ງໃດຂົນໝາກແຮ່ໝາກຫີນຂີ້ຊາຍມາໃສ່? ກໍໝາກແຮ່ແມ່ນຢູ່ຂ້າງໆຫັ້ນເນາະ, ເຂົາຈະໃສ່ອັນນ່າ ສວນຕັກໂຍນມາເປັນສ່ວນ ເປັນສ່ວນ ເປັນສ່ວນ ຈົນໄດ້ເປັນກອງໃຫຍ່ສ່ຳນີ້ ແລ້ວກໍເອົາຂີ້ຊາຍມາໃສ່ຄຸ ແລ້ວໂຍນໃສ່ຕັກເນາະ, ເອົາງອຍຕັກ ແລ້ວກໍມາຖອກໃສ່ ແລ້ວປະສົມກັນ ເອົາຊີມັງມາເນາະ. ເຮັດໄດ້ຢູ່ດອກເນາະ, ເຮັດໄດ້ເກືອບໝົດທຸກຢ່າງຫັ້ນແຫຼະ ຕາມທີ່ຄົນປົກກະຕິເຂົາເຈົ້າເຮັດໄດ້ເນາະ, ນອກຈາກວ່າອັນນ່າ ບ່ອນໃດທີ່ວ່າສູງ ເຮົາຍື່ບໍ່ເຖິງ ຈຶ່ງຊິໃຫ້ຜູ້ອື່ນຊ່ວຍເນາະ, ແລ້ວກະທາງແຄບ ທາງຫ້ອມ ທາງໄປບໍ່ໄດ້. ອັນນີ້ນີ້ແມ່ນເຮົາຍອມແທ້ໆເນາະ. ຂະໜາດຄວາມກວ້າງຂອງທາງນີ້ແມ່ນເອົາພໍປະມານລົມລໍ້ເນາະ, ໜ້າຈະແມ່ນແມັດໜຶ່ງຄວາມກວ້າງເນາະ, ແລ້ວກະເນີນໄປແບບນີ້ຈົນຈຳເພິ່ນ. ເຂົາໄປເຈັດສັ້ນຫຼາຍກະຢ້ານອັນນ່າ ຕອນຂີ່ລໍ້ລົງຫົວປັກ ຢ້ານຊິຫົວປັກເນາະ, ແລ້ວກະຕອນປັ່ນລໍ້ຂຶ້ນຢ້ານຊິແບຫງາຍຫຼັງ ກໍເລີຍເຮັດເນີນໆໄປຍາວໆໜ້ອຍໜຶ່ງເນາະ. ເບື້ອງຕົ້ນເຮົາຈະເອົາດິນໃສ່ກ່ອນ, ເອົາຂີ້ດິນໃສ່ ດິນແດງ ແລ້ວກໍມາຕຳໃຫ້ມັນແໜ້ນໆ ໃຫ້ມັນເນີນເປັນຮູບຊົງແບບນັ້ນເລີຍ, ແລ້ວກໍຈະເອົາໝາກແຮ່ມາປະສົມໃສ່ເນາະ. ຫຼັງຈາກນັ້ນເຮົາກໍຈະມາປະສົມປູນແບບນີ້ ໃສ່ນ້ຳໃສ່ຫຍັງ ແລ້ວກໍປະສົມໃຫ້ມັນເຂົ້າກັນ, ແລ້ວກໍຈະເອົາສ່ວນຕັກໃສ່ແບບນີ້ ແລ້ວກໍລາດລົງເລີຍເນາະ. ສ່ວນທາງຂ້າງມັນແມ່ນຈະເອົາດິນບລັອກມາກັ້ນ ເພື່ອບໍ່ໃຫ້ອັນນ່າປູນໄຫຼຊຶມ ບໍ່ໃຫ້ປູນເກື່ອນລົງເນາະ. ແລ້ວກໍທາງຂ້າງໄປທາງເບື້ອງຊ້າຍມືຫັ້ນ ຂ້ອຍຈະເຮັດເປັນຂັ້ນໄດ ເປັນຮູບຕົວແອວໄປພຸ້ນເນາະ, ກ່ຽວໄປທາງເບື້ອງນັ້ນພຸ້ນ. ດຽວຊິມາອັບເດດຂັ້ນຕອນການເຮັດໃຫ້ເບິ່ງເນາະ, ມີຄລິບຢູ່. ເບິ່ງອາດຈະງ່າຍໆເນາະ, ແຕ່ວ່າເຮັດມັນກໍຍາກເຈັບແອວພໍສົມຄວນເດ້, ໃຊ້ເວລາດົນເຕີບເນາະ. ຂ້ອຍເຮັດແຕ່ຕອນອັນນ່າ 8 ໂມງປາຍໜ້ອຍໜຶ່ງນີ້ແຫຼະ, ສ່ວນຊິໄດ້ເທກໍພຸ້ນ 9 ໂມງປາຍ 9 ໂມງເຄິ່ງເນາະ. ມີໝູ່ມາຢືນເບິ່ງເນາະ, ມັນກໍຄາອົກຄາໃຈ, ມັນຢາກສວຍສຸດ, ແຕ່ວ່າມັນກໍອັນນ່າ ເຈ້ຍລູກໜ້ອຍແດ່ ລູກກໍໄຫ້ກໍແອ້ວຢູ່. ເອົາຜູ້ລະໄມ້ຜູ້ລະມື. ຕອນນີ້ກໍເລີ່ມເປັນຮູບເປັນຮ່າງຮູບຊົງແລ້ວເນາະ. ທຸກໆຄົນອາດຈະນຶກພາບອອກແລ້ວວ່າເປັນແບບໃດເນາະ, ຈະເປັນທາງເນີນລົງແບບນີ້ເນາະ, ຈະປາດລົງໄປຈົນໄປສຸດພຸ້ນ. ມໍ່ຊິແລ້ວແລ້ວ, ປະຢັດທັງເງິນ ປະຢັດທັງງົບເນາະ, ໄດ້ອອກກຳລັງກາຍແດ່, ແຕ່ວ່າຄ່ອນຂ້າງວ່າເມື່ອຍເອົາເລື່ອງຢູ່. ກະແບບນີ້ແຫຼະເນາະ, ຄ່ອຍເຮັດຄ່ອຍໄປ. ຖ້າວ່າໃຈເຮົາປະສົງແລ້ວ, ເຮົາມີຄວາມຕັ້ງໃຈແລ້ວ, ອັນໃດກໍເກີດຂຶ້ນໄດ້ ຖ້າຫາກບໍ່ລຳບາກເຫຼືອແຮງຫຼາຍ, ພໍເປັນໄປໄດ້ເນາະ. ຫວັງວ່າລົງຄລິບນີ້ ຖ້າເພື່ອນໆໄດ້ເຫັນແລ້ວກໍຊິເປັນແຮງບັນດານໃຈ, ເປັນກຳລັງໃຈໃຫ້ບໍ່ໜ້ອຍກໍຫຼາຍ ຜູ້ທີ່ກຳລັງທໍ້ກຳລັງຖອຍ, ໝົດໄຟໝົດແຮງໃນການໃຊ້ຊີວິດ. ຫາກໄດ້ເຫັນແລ້ວກໍຫວັງວ່າຊິມີແຮງມີກຳລັງໃຈສູ້ຕໍ່ເນາະ. ຖ້າທ່ານຄິດວ່າທ່ານໂຊກຮ້າຍແລ້ວ, ໃຫ້ທ່ານຫຼຽວເບິ່ງຄົນທີ່ດ້ອຍກວ່າທ່ານເນາະ. ເອົາງ່າຍໆ ສົມທຽບໃສ່ອັນນ່າ ພວກທີ່ພິການເນາະ, ຄືແບບອັນນ່າ ເຮົາເຈົ້າຂ້ອຍແບບນີ້ເນາະ, ພວກເຮົາກໍຍັງສູ້ໄດ້ມາຮອດປັດຈຸບັນນີ້. ທ່ານບໍ່ມີຫຍັງ, ທ່ານກໍຍັງມີອົງຄະຄົບຖ້ວນ, ຢ່າງໜ້ອຍໆທ່ານກໍມີຕົ້ນທຶນທີ່ຫຼາຍກວ່າພວກຂ້ອຍເນາະ. ຈົ່ງສູ້ຕໍ່ໄປ, ສັກມື້ໜຶ່ງຫາກຈະພົບກັບແສງສະຫວ່າງເນາະ. ສູ້ໆເດີ. ໂຄງການຂອງເຮົາກໍລຸລ່ວງໄປດ້ວຍດີເນາະ. ຫຼັງຈາກທີ່ມັນແຫ້ງມັນແຂງໄດ້ທີ່ແລ້ວ ກໍຊິມາທົດສອບເບິ່ງເນາະ ຜົນງານຂອງເຮົາວ່າຊິຜ່ານບໍ່. ກໍຖືວ່າໃຊ້ໄດ້ມາດຕະຖານສາກົນເລີຍ. ຂອບໃຈຫຼາຍເນາະ, ຂອບໃຈທຸກໆການຮັບຊົມ, ທຸກໆກຳລັງໃຈທີ່ຕິດຕາມເນາະ.